ເຫັດ 24 ຊະນິດຫ້າມກິນ. ລ່າສຸດ ປະຊາຊົນເກົ້າຄົນເບື່ອເຫັດປ່າ ອາການຍັງສາຫັດ. ສະໜັບສະໜູນຂ່າວໂດຍ ເປັບຊີ. ມີລາຍງານຈາກສື່ອອນລາຍໃນວັນທີ 21 ພຶດສະພາ 2026 ວ່າ ເກີດເຫດປະຊາຊົນຈຳນວນເກົ້າຄົນ ຢູ່ເຂດຈຸດສຸມນາໂຮມ ບ້ານພູຫຍ້າຄາ ເມືອງໄຊ ແຂວງອຸດົມໄຊ ໄດ້ພາກັນເຂົ້າປ່າໄປເກັບເຫັດມາປຸງແຕ່ງເປັນອາຫານ. ຫຼັງຈາກບໍລິໂພກແລ້ວ ໄດ້ເກີດມີອາການເບື່ອເຫັດຢ່າງຮຸນແຮງ ຈົນໝົດສະຕິ, ເຮັດໃຫ້ຊາວບ້ານ ແລະ ຍາດພີ່ນ້ອງຕ້ອງຟ້າວນຳສົ່ງໂຮງໝໍສຸກສາລາຢ່າງຮີບດ່ວນ. ອາການລ່າສຸດຂອງຜູ້ປະສົບເຫດທັງໝົດແມ່ນຍັງໜ້າເປັນຫ່ວງ. ທາງທີມແພດໝໍໄດ້ພະຍາຍາມຊ່ວຍເຫຼືອຢ່າງສຸດຄວາມສາມາດ, ພ້ອມທັງມີການນຳໃຊ້ວິທີການບຳບັດແບບດັ້ງເດີມ, ການຝັງດິນ, ເພື່ອຊ່ວຍລະບາຍສານພິດອອກຈາກຮ່າງກາຍໃນເບື້ອງຕົ້ນ. ຢ່າງໃດກໍຕາມ, ກະຊວງສາທາລະນະສຸກອອກແຈ້ງການເຕືອນໄພ ໃຫ້ລະມັດລະວັງການບໍລິໂພກເຫັດພິດ 24 ຊະນິດ. ໜຶ່ງ ເຫັດລະໂງກຫີນ, ສອງ ເຫັດໄຂ່ຂາວພິດ, ສາມ ເຫັດໄຂ່ນ້ຳຕານສະເກັດດາວ, ສີ່ ເຫັດຄ້ອນກອກພິດ, ຫ້າ ເຫັດໄຂ່ໜາມຂາວ, ຫົກ ເຫັດເຜິ້ງມົນ, ເຈັດ ເຫັດໄຂ່ນ້ຳຕານຕີນໃຫຍ່, ແປດ ເຫັດໝວກຈີນ, ເກົ້າ ເຫັດໄຂ່ເກັດແປ້ງ, 10 ເຫັດຄ້ອນກອກເຫຼືອງ, 11 ເຫັດໄຂ່ມົນຂອບຂາວ, 12 ເຫັດໄຂ່ເຫຼືອງຫຍາບ, 13 ເຫັດມັນດິນ, 14 ເຫັດລະງາກຂາວ, 15 ເຫັດນົກຍູງນ້ອຍ, 16 ເຫັດຄ້ອນກອກເກັດໃຫຍ່, 17 ເຫັດໄຂ່ໜາມໃຫຍ່, 18 ເຫັດເຜິ້ງແດງກ້ານລາຍ, 19 ເຫັດໄຂ່ເທົາຫຼັງແຕກ, 20 ເຫັດໄຂ່ເທົາສະເກັດດາວ, 21 ເຫັດເຜິ້ງຂຽວອ່ອນ, 22 ເຫັດຂີ້ຄວາຍ, 23 ເຫັດບານເຫຼືອງ, 24 ເຫັດເຜິ້ງເຫຼືອງມົ່ນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.